ສະບາຍດີ, ມື້ນີ້ເຮົາຊິມາເລົ່າເລື່ອງຜີເນາະ, ກ່ຽວກັບປະສົບການຕົງເລີຍເນາະ. ມື້ນີ້ຊິມາລອງເຮັດຄອນເທັນເລົ່າເລື່ອງຜີເນາະ, ຕິດຕາມຮັບຟັງຮັບຊົມກັນໄດ້ເນາະ. ຍ້ອນໄປຕັ້ງແຕ່ສະໄໝ 7-8 ປີຫຼັງພຸ້ນເນາະ, ເຮົາກໍໄດ້ໄປຫາປາຢູ່ສະຖານທີ່ແຫ່ງໜຶ່ງເນາະ. ເຮົາຈະບໍ່ບອກສະຖານທີ່ວ່າສະຖານທີ່ໃດ. ໄປແລ້ວກໍໄປນຳກັນສີ່ຫ້າຄົນ. ຫຼັງຈາກໄປຮອດປຶບ ເຮົາກໍກຽມໄມ້ກຽມຫຍັງມາ, ກຽມດັງຟືນດັງໄຟແມ່ນຫຍັງເນາະ. ໄປຮອດກໍປະມານ 3-4 ໂມງແລງລະ, ເຮົາໄປກໍຖືວ່າເຮົາໄປຄ່ຳ. ຫຼັງຈາກດັງຟືນດັງໄຟແມ່ນຫຍັງແລ້ວ ແລ້ວກໍເຮົາກໍເລີ່ມຫາປາເນາະ. ເຮົາເຮັດແມັດເນາະ, ພາສາບ້ານເຮົາເອີ້ນວ່າແມັດ. ຫຼັງຈາກນັ້ນກໍໄດ້ຫາປາໄປເປັນປົກກະຕິປະມານ 9 ໂມງ 10 ໂມງນີ້ເນາະ. ປາກໍຫຼາຍໆໆ ມື້ນັ້ນໃດ໋, ເຂົ້າກໍຍັງບໍ່ໄດ້ກິນເທື່ອ ຮອດ 9 ໂມງ 10 ໂມງລະ. ມື້ນັ້ນຖ້າຈື່ບໍ່ຜິດແມ່ນປະມານ 11-12 ໂມງເນາະ ຈຶ່ງພາກັນເຊົາເນາະ. ຫຼັງຈາກເຮົາເຊົາເຮັດແມັດ ເຮົາກໍຫິວເຂົ້າແຮງ, ພໍດີຕິດເມື່ອຍຕິດມືໄປຈາກເຮືອນກໍມີຊີ້ນໝູເນາະ, ແລ້ວກໍເອົາຊີ້ນໝູມາປີ້ງ ແລ້ວກໍພ້ອມກັບປາທີ່ເຮົາຫາໄດ້ເອົາມາປີ້ງກິນເນາະ. ຖືວ່າມື້ນັ້ນໄດ້ຫຼາຍຫຼາຍເລີຍ ປາຜູ້ໃດກໍ. ຫຼັງຈາກປີ້ງປາແມ່ນຫຍັງແລ້ວ ເຮົາກໍມາກິນເຂົ້າປົກກະຕິເນາະ. ກິນເຂົ້າແລ້ວ ແລ້ວກໍປະມານ 10-20 ນາທີນີ້ແຫຼະ ຖືວ່າມີອີ່ຫຍັງກໍບໍ່ຮູ້ເນາະ ດົນຈິດດົນໃຈເຮົາແນມຂຶ້ນເມືອເທິງຫົວເຮົາ. ຫຼັງຈາກເຮົາແນມຂຶ້ນເມືອແລ້ວກໍພໍດີເຫັນອີ່ຫຍັງກໍບໍ່ຮູ້ເນາະ ຖືວ່າເປັນຄືຄິງຄອງເນາະ ຫຼືວ່າໂຕລິງເນາະ, ໂຕລິງແບບໃຫຍ່ໆ ເປັນເຜືອກເລີຍ ຂາວໝົດທັງໂຕ. ເຮົາກໍຕົກສະເຫງົ້ ພໍດີເຮົາຮ້ອງໝູ່ເຮົາ ເບິ່ງແມ້ ເບິ່ງແມ້ສູ ມີຫຍັງອັນນັ້ນຫັ້ນນະ. ໝູ່ເຮົາກໍແນມຂຶ້ນເມືອໝົດເນາະ ທັງສີ່ຫ້າຄົນເລີຍເນາະ. ເຂົາກໍເລີຍວ່າ ໂອ້ ມັນບໍ່ແມ່ນໃດ໋ແນວນີ້ນະ ເຈີຂອງແທ້ແລ້ວສູ. ແລ້ວເຮົາກໍພາກັນແລ່ນເລີຍເນາະ ຖືວ່າເຄື່ອງຂອງແມ່ນຫຍັງກໍຖືວ່າບໍ່ເອົາເລີຍ ແລ່ນມາຮອດບ່ອນລົດເຮົາ ແລ້ວກໍຕິດຈັກມາເຮືອ ເຮົາກໍເຂົ້າມາບ້ານເຮົາຢ່າງໄວເລີຍເນາະ. ເຄື່ອງຂອງເຮົາກໍຕື່ນເຊົ້າມາ ແລ້ວເຮົາຈຶ່ງເຂົ້າໄປເກັບເຄື່ອງເກັບຂອງເຮົາຄືນເນາະ. ຊິມາສະຫຼຸບຕອນທ້າຍເລີຍເນາະ ວ່າຄືເຮົາເຫັນຫັ້ນ ຄືພາສາບ້ານເຮົາເອີ້ນວ່າຜີຫຼວງເນາະ, ຜູ້ເຖົ້າຜູ້ແກ່ເຂົາເອີ້ນວ່າແນວນັ້ນ. ເອົາ ໃຜມັກຟັງເລື່ອງກ່ຽວກັບເລື່ອງຫຼອນໆ ເຮົາຍັງມີຫຼາຍຫຼາຍໆເນາະ. ຕິດຕາມຊົມຕອນຕໍ່ໄປເນາະ ວ່າເຮົາຊິເລົ່າເລື່ອງກ່ຽວກັບຜີຫຍັງເນາະ, ຖືວ່າຫຼາຍເລື່ອງຜີເຮົານະ. ເອົາ ຂໍຂອບໃຈເດີ, ຝາກກົດໄລ ກົດແຊ ຄອມເມັນ.